ອ້າວ ກັບທັກທາຍສະບາຍດີພີ່ນ້ອງ ຕອນເຊົ້າເນາະ ໃກ້ເຊົ້າແລ້ວພີ່ນ້ອງເອີຍ. ມື້ນີ້ກະມາເຮັດງານຄືເກົ່າພີ່ນ້ອງເອີຍ. ໜ້າງານກໍບໍ່ມີຫຍັງຫຼາຍມື້ນີ້ເນາະ ມີແຕ່ໄຮ່ນ້ຳເນາະ. ມື້ເຊົ້ານີ້ຫຼັງຈາກຕອນເຊົ້າໆເລີຍກະ ຫຼັງຈາກໃສ່ປູໃສ່ຫຍັງໄປເນາະ ມື້ນີ້ກະມາໄຮ່ນ້ຳພີ່ນ້ອງເອີຍ ໄລ່ນ້ຳຕາມສວນເນາະ. ເອົາ ຝາກກົດໄລກົດຕິດຕາມພີ່ນ້ອງເອີຍເນາະ ເນື່ອງຈາກວ່າຊ່ວງຫຼັງໆນັ້ນບໍ່ໄດ້ສູ່ລົງຄລິບພີ່ນ້ອງເອີຍ ເພາະວ່າມັນບໍ່ຄ່ອຍມີເວລາເນາະ. ກະຊ່ວງນັ້ນກະເຮັດຄລິບແບບເນັ້ນຄລິບທີ່ວ່າໄປຫາຢູ່ຫາກິນຕາມທຳມະຊາດພີ່ນ້ອງເອີຍເນາະ. ກະຊ່ວງຫຼັງໆນີ້ກະບໍ່ຄ່ອຍມີເວລາປານໃດພີ່ນ້ອງເນາະ ກະຍາມຟ້າຍາມຝົນແດ່ ກະບໍ່ໄດ້ໄປ. ໂຕນີ້ກະກັບມາເຮັດຄືເກົ່າພີ່ນ້ອງເອີຍ ລົງຄລິບຊີວິດປະຈຳວັນເນາະ ລົງໄປເລື້ອຍໆ ລະຄລິບສະຫຼັບກັນໄປແດ່ ວ່າຄລິບໄປຫາຢູ່ຫາກິນແດ່ ແລ້ວແຕ່ຊີວິດປະຈຳວັນພີ່ນ້ອງເອີຍເນາະ. ເຮັດງານແດ່ ລະກະໄປຫາຢູ່ຫາກິນເນາະ ກະຊິໄດ້ຖ່າຍລົງພີ່ນ້ອງເອີຍ. ກະຝາກພີ່ນ້ອງກົດໄລກົດຕິດຕາມພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະ. ມື້ນີ້ກະໜ້າງານກໍບໍ່ມີຫຍັງຫຼາຍນີ້ພີ່ນ້ອງເອີຍ ໄຮ່ນ້ຳທຸລຽນເນາະ. ມື້ວານນີ້ກະພົ່ນຢາທຸລຽນກັນແລ້ວລະພີ່ນ້ອງເອີຍເນາະ. ມື້ນີ້ກະຊິມາໄຮ່ນ້ຳທຸລຽນ ຝາກພີ່ນ້ອງເປັນກຳລັງໃຈພີ່ນ້ອງເອີຍເນາະ. ລົງຄລິບນີ້ລະພີ່ນ້ອງເອີຍ ຕາມຊີວິດປະຈຳວັນນີ້ລະ ເພາະວ່າຢາກເຮັດຄລິບທີ່ໄປຫາຢູ່ຫາກິນເນາະ ຕາມທຳມະຊາດ ກະມັນເນື່ອງຈາກວ່າເວລາຈຳກັດພີ່ນ້ອງເອີຍເນາະ ມີເວລາຈຳກັດ ກະເລີຍວ່າບໍ່ໄດ້ສູ່ເຮັດ ບໍ່ໄດ້ສູ່ໄປພີ່ນ້ອງເອີຍເນາະ. ກວ່າເຮົາຊິໄປ ເຮົາຊິຖ່າຍຄລິບຖ່າຍຫຍັງມາລົງຄລິບໃນຢູທູບ ກະເວລາມັນກະຄ່ຳເນາະ ບາງທີກະເລີກງານເລີກຫຍັງກະມືດລະພີ່ນ້ອງເອີຍ 5 ໂມງ. ຊ່ວງນີ້ກະລະດູນີ້ກະມັນຊິຄ່ຳໄວແດ່ເນາະ ກະເລີຍວ່າບໍ່ໄດ້ເຮັດ ກະຊິໄດ້ເຮັດຄລິບປະຈຳວັນເລີຍພີ່ນ້ອງເອີຍ. ເອົາ ຝາກພີ່ນ້ອງກົດໄລກົດຕິດຕາມພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະ. ໄປ ຊິພາຍ່າງເລາະເບິ່ງສວນພີ່ນ້ອງເອີຍ ໄຮ່ນ້ຳທຸລຽນມື້ນີ້ພີ່ນ້ອງເອີຍ. ໄປເບິ່ງເລີຍ. ດຽວນີ້ກຳລັງໄຮ່ນ້ຳພີ່ນ້ອງເອີຍເນາະ ໄຮ່ນ້ຳ. ໂອ້ຍ ຕົ້ນນີ້ເນົ່າແລ້ວພີ່ນ້ອງເອີຍນີ້ ມື້ວານນີ້ກໍພົ່ນຢາໄປລອບໜຶ່ງລະ. ນີ້ ຊິລອດບໍ່ຕົ້ນນີ້ ໄຮ່ນ້ຳໄປເນາະ ເພາະວ່າຈັກໜ້ອຍເພິ່ນຊິອັດຢາລ່າຊິອີກພຸ້ນວ່າ. ໄຮ່ເປັນແຖວໄປພີ່ນ້ອງເອີຍ. ມື້ນີ້ກໍແດດຈັງຈາຄືເກົ່າເນາະ ບັນຍາກາດດີຢູ່ມື້ນີ້. ມື້ຄືນນີ້ຮູ້ສຶກວ່າຊິມີຝົນຕົກຈັກໜ້ອຍພີ່ນ້ອງເອີຍ ຝົນຕົກ ຕົກກໍບໍ່ແຮງດອກ ປະມານສັກເຄິ່ງຊົ່ວໂມງນີ້ລະ ແຮງຢູ່ແຕ່ມັນບໍ່ດົນ ມັນບໍ່ດົນເນາະ. ມື້ນີ້ກໍເລີຍ ຕອນເຊົ້າກໍເລີຍໃສ່ປຸຍໄຮ່ນ້ຳ. ສຳລັບໃບທຸລຽນ ຊ່ວງເລີ່ມທີ່ເອົາຜົນຜະລິດ ເອົາມາເອົາຜົນກໍກຳລັງງາມພີ່ນ້ອງ ກຳລັງງາມເນາະ ໃບໜາໆຂຽວໆໄປເລີຍພີ່ນ້ອງເອີຍ ໜາໆຂຽວໆໄປເລີຍ ກຳລັງດີເນາະ ຖືວ່າສົມຄວນດີສົມຄວນຢູ່ຊ່ຳນີ້. ໄຮ່ນ້ຳລັອກລະ 20 ນາທີພີ່ນ້ອງເອີຍ. ສຳລັບໜ້າງານໜ້າການມື້ນີ້ກະຊ່ຳນີ້ພີ່ນ້ອງເອີຍເນາະ ໄຮ່ນ້ຳທຸລຽນ ຄືຊິເປັນໝົດມື້ເລີຍລະມື້ນີ້ ໄຮ່ນ້ຳ. ພາຍ່າງເລາະເບິ່ງສວນເລີຍພີ່ນ້ອງເອີຍ. ສວນນີ້ກະກວ້າງຢູ່ປະມານ 24 ໄຮ່ເນາະ ສອງຄົນຜົວເມຍເຮັດກັບຜູ້ທີ່ເຮັດພີ່ນ້ອງເອີຍເນາະ. ມີຕົ້ນນ້ອຍນຳພີ່ນ້ອງ ຕົ້ນເລັກຕົ້ນນ້ອຍນຳ. ຕົ້ນເຮົາກໍເປີດຫົວດຽວເອົາ. ຕົ້ນທຸລຽນອັນນີ້ກໍປະມານ 2 ປີ ຫຼືວ່າ 3 ປີເນາະ 2 ປີກວ່ານີ້ລະ. ມີຕົ້ນນ້ອຍຕົ້ນໃຫຍ່ ແລ້ວແຕ່ສະພາບດິນພີ່ນ້ອງເອີຍເນາະ. ກໍມີມືໜັກມືເບົາພີ່ນ້ອງເອີຍ ເຮັດງານທຸລຽນເນາະ ກໍທຳມະດາເຮົາພີ່ນ້ອງ ເຮັດງານເຮັດການ. ນີ້ຕົ້ນນີ້ກໍໄຮ່ນ້ຳຢູ່ພີ່ນ້ອງເນາະ. ນີ້ກໍຕົ້ນທຸລຽນນ້ອຍພີ່ນ້ອງເອີຍ. ນີ້ຄືປູກພ້ອມດຽວເນາະ ນີ້ຕົ້ນນີ້ ສັງເກດໄດ້ວ່າຕົ້ນນີ້ມັນຊິກັບຕົ້ນນັ້ນມັນຕ່າງເລີຍພີ່ນ້ອງເອີຍເນາະ. ປູກປີດຽວເລີຍ ມື້ດຽວເນາະ. ຕົ້ນນີ້ມັນຊິຍາວກວ່ານີ້ ໃຫຍ່ກວ່າ ກໍແລ້ວແຕ່ເນາະ ສະພາບດິນສະພາບອາກາດມັນໄດ້. ໂອ້ຍ ມື້ນີ້ແດດດີພີ່ນ້ອງເອີຍ ກຳລັງຈ້າໆເລີຍເນາະ. ນີ້ກໍທາງພີ່ນ້ອງ ທາງເຂົ້າຂະໜຳເນາະ ປະມານນີ້ແຫຼະນີ້. ກະຄລິບນີ້ກະບໍ່ຍາວພີ່ນ້ອງເອີຍເນາະ ໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງການທຳງານເນາະ ເຮັດງານເຮັດວຽກເຮັດງານແຕ່ລະມື້ນີ້ແຫຼະ ບໍ່ມີຫຍັງຫຼາຍພີ່ນ້ອງເອີຍ ງານກະມີແຕ່ວົນວຽນກັນໄປເນາະ. ກະຝາກພີ່ນ້ອງເປັນກຳລັງໃຈພີ່ນ້ອງເອີຍເນາະ. ຄອມເມັນໃຫ້ກຳລັງໃຈ ຫຼືວ່າກົດໄລກົດຕິດຕາມໃຫ້ເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ຄົນສູ້ງານເດີພີ່ນ້ອງເດີເນາະ. ຫຼັງຈາກຊ່ວງໜຶ່ງກະຫ່າງຫາຍໄປເຫິງພີ່ນ້ອງເອີຍ ໃນບໍ່ໄດ້ລົງຄລິບເນາະ ເນື່ອງຈາກວ່າຕອນນັ້ນກະບໍ່ຄ່ອຍມີເວລາປານໃດພີ່ນ້ອງເອີຍ. ຊ່ວງນັ້ນກະເຮັດຄລິບໄປຫາຢູ່ຫາກິນເນາະ ຫາຢູ່ຫາກິນຕາມທຳມະຊາດ ເນື່ອງຈາກວ່າເຮັດຄລິບໄປນະ ມັນບໍ່ຄ່ອຍມີເວລາພີ່ນ້ອງເອີຍເນາະ. ສົມມຸດວ່າເຮົາຕ້ອງໄດ້ໄປ ບາງທີກໍບໍ່ໄດ້ໄປກໍມີເນາະ ຄາວຽກຄາງານ ນີ້ກໍເລີຍລົງຄລິບປະຈຳວັນພີ່ນ້ອງເອີຍ. ກໍຝາກພີ່ນ້ອງກົດໄລກົດຕິດຕາມເນາະ ລົງຄລິບປະຈຳວັນເລີຍພີ່ນ້ອງເອີຍ ອັບເດດຊີວິດປະຈຳວັນເນາະ ແຕ່ລະມື້ເຮັດຫຍັງແດ່ເນາະ ສຳລັບໃນງານສວນທຸລຽນເຮົາເນາະ ທີ່ມາເຮັດ ຄົນລາວພີ່ນ້ອງເອີຍ ມາເຮັດງານຢູ່ໄທກັນເນາະ. ຜູ້ໃດທີ່ຢາກມາເຮັດກະປະມານນີ້ພີ່ນ້ອງເອີຍເນາະ ກໍຝາກກົດໄລກົດຕິດຕາມພີ່ນ້ອງ.